ປ້າ ສະບາຍດີທຸກຄົນ. ຕອນນີ້ກົບເຮົານີ້ຮ້ອງອົບອັບອົບອັບເລີຍນີ້ ກົບເຮົາຢູ່ນີ້ນະ. ເຮົາຫາກະປ່ຽນນ້ຳມື້ນີ້ ເຮົາຫາກະແປງ ຄັດແຍກຕົວຜູ້ມາໃສ່ນຳກັນກັບຕົວແມ່ ແລ້ວເຮົາກໍກຳລັງຊິມາຂຸດປູກ ອັນນ່າ ໄຜ່ລ້ຽງນ້ອງ. ກົບມັນກໍຮ້ອງອຶກກະທຶກຄຶກໂຄມຢູ່ຫັ້ນເລີຍ ທ່ານຜູ້ຊົມ FC ແຟນຄລັບເອີຍ. ໂອ້ໂຫ ມື້ນີ້ເປັນມື້ທີ່ດີອີກມື້ໜຶ່ງ ໄດ້ຍິນສຽງກົບຮ້ອງ. ຄວາມຈິງກົບເຮົາຮ້ອງນີ້ສາມສີ່ມື້ມາແລ້ວນີ້. ນີ້ເຮົາກຳລັງຂຸດ ຈະປູກໄຜ່ລ້ຽງນ້ອງ. ເອື້ອຍເອົາມາໃຫ້ແຕ່ໃນເມືອງພຸ້ນນະ ເອື້ອຍເອົາມາໃຫ້ແຕ່ຫຼັກ 3 ພຸ້ນເດ້ ໃນເມືອງພຸ້ນເດ້ ທຸກຄົນເອີຍ. ໂອ້ ຫ່າງຈາກເຮົາ 30 ຫຼັກພຸ້ນເດ້ ເຮົາກໍຕ້ອງປູກຕິລະບັດນີ້ ເຂົາເອົາມາໃຫ້ແລ້ວນະ. ຢ່າໃສ່ເສຍສັດທາ ເຂົາເອົາມາໃຫ້ເດ້. ມາ ນີ້ຮ້ອງອີກແລ້ວ ຮ້ອງແລ້ວ ຮ້ອງແລ້ວ. ໂອ້ ຮ້ອງອີກແລ້ວທຸກຄົນເອີຍ. ເອົາ ຮ້ອງແລ້ວກໍຢ່າມັນດອກ. ອົບ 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 ອົບ. ເອົານ້ຳພີ້ ເອົານ້ຳພີ້. ນີ້ ເອົານ້ຳໄປໃສ່ພຸ້ນ. ອົບ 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 ອົບ. ດຽວຂຸດກ່ອນ ຂຸດຮຽບຮ້ອຍແລ້ວ ແລ້ວຊິເອົາມາຝັງ ທຸກຄົນ ມາປູກ ບໍ່ໄດ້ຝັງດອກ. ນີ້ທຸກຄົນ ນີ້ເຫັນບໍ່? ອັນນີ້ໄຜ່ລ້ຽງນ້ອງມາແຕ່ຍີ່ປຸ່ນວ່າຊັ້ນເດ. ມາລໍລຸ້ນເບິ່ງເນາະ ແຕ່ວ່າເຂົາບອກວ່າຕ້ອງຂຸດ 50 ເຊັນ ອັນນີ້ເຮົາຂຸດໄປແຕ່ 30 ເຊັນ ເຮົາຕ້ອງໄດ້ຂຸດເພີ່ມອີກຕື່ມ ທ່ານຜູ້ຊົມ FC ແຟນຄລັບ. ດຽວຊິມາຂຸດເພີ່ມຕື່ມ. ໂອ້ ກົບຮ້ອງອີກແລ້ວ ພຸ້ນນະ ພຸ້ນນະ ພຸ້ນນະ. ໂອ້ ກົບເຮົາຊິປະສົມພັນແລ້ວ ເຮີ້ຍ. ແຕ່ວ່າເຫັນມັນໂຄມກັນແລ້ວ ຄືບໍ່ເຫັນໄຂ່ວ່າ ແຕ່ວ່າເຮົາກໍລ້າງ ສອງມື້ລ້າງເທື່ອໜຶ່ງ ມື້ວານເຮົາລ້າງໄຂ່ອອກໝົດແລ້ວບໍ່? ໂອ້ ເອົາ ມາຂຸດຕໍ່ ມາຂຸດຕໍ່ທຸກຄົນ. ວິທີປູກໄຜ່ໃຫ້ຖືກຕ້ອງ ເຂົາບອກວ່າຕ້ອງອຽງແນວນີ້ ອຽງຈັກ 30 ອົງສາ ວ່າຈັ່ງຊັ້ນນີ້. ນີ້ ອຽງ 30 ອົງສາ ນີ້ ເຮົາຈະບໍ່ຕັ້ງຂຶ້ນຊື່ໃດເນາະ ອຽງ 30 ອົງສາ. ບາດນີ້ດິນເກົ່າມັນນີ້ ສຳຄັນວ່າເປັນດິນຂອງ ດິນຂີ້ດິນດາກ ດິນແຂງ ດິນດາກ ດິນໜຽວ ຖືກນ້ຳມານີ້ບໍ່ຈະເລີນເຕີບໂຕໄດ້ ເປັນດິນດາກ. ເຮົາຈະບໍ່ເອົາມາຖົມ ເຮົາຊິໄປເອົາດິນຢູ່ພຸ້ນ ດິນຕິດປ່າ ເປັນດິນຜຸ ດິນຜຸຍ ດິນງາມ ດຽວໄປຂຸດຢູ່ພຸ້ນ ແລ້ວກໍຊິເອົາມາຖົມໃສ່ນີ້ຈັກສອງຄຸ ກໍໜ້າຈະພຽງພໍແລ້ວທຸກຄົນ. ມາ ເຮົາມີຄຸຢູ່ນີ້ ນີ້ ຄຸເຮົາ ນີ້ ນີ້ ຄຸນີ້ ຂຸດເອົາດິນ ໄປຄົນ ນີ້ ໂອ້ ຕາເວັນເລີ່ມຕົກດິນແລ້ວ ແດງຈຶ່ງຄຶ່ງລະ ພາດໜ່ວຍພູລະ ຄົນ. ເຂົາເຈົ້າເອົາລົດມາເກດມາດຸດໃຫ້ສະຫວາດສະເຫວີຍ ບໍ່ເປັນຕາຢ້ານຕາກົວ ແລະ ເປີດເຜີຍເລີຍ ລົດກໍທ່ຽວມາທາງນີ້ໄດ້. ນີ້ ແຕ່ລະເທື່ອເຮົາມາຂຸດຢູ່ນີ້ດິນນະ ເອົາໂຊນໄວ້ດີ ເອົາຕົງນີ້ແຫຼະ ນີ້ ນີ້ແຫຼະ ຈຸດນີ້ແຫຼະ. ຝົນບໍ່ຕົກສອງສາມມື້ລະ. ໂອ້ ແຂງຄືກັນແຫຼະທຸກຄົນເອີຍ. ດຽວຂຸດກ່ອນເດີ ພີ້ບໍ່? ນີ້ດີ ດີ ດີ ນີ້ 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 ໂອເຄ ເອົານີ້ໄປ. ດຽວຂຸດກ່ອນ ຂຸດກ່ອນ. ມາເບິ່ງ ອີກສອງສາມມື້ ຄັນວ່າໃບບໍ່ຫ່ຽວບໍ່ແຫ້ງ ແລ້ວກະແມ່ນໂອເຄ ເພີເຟັກ. ຄັນກໍລະນີວ່າໃບຫ່ຽວແຫ້ງຕາຍ ນັ້ນກໍຄືບໍ່ລອດ. ເຂົາເອົາມາໃຫ້ສາມໜໍ່ ສາມໜໍ່ພຸ້ນເດ້ ສາມໜໍ່. ແຕ່ວ່າເຮົາເລືອກເອົາໜໍ່ໃຫຍ່ທີ່ສຸດ ແລ້ວມັນມີແໜງແຕກຍາວທີ່ສຸດ. ອີກສອງໜໍ່ຫັ້ນຍັງເປັນໜໍ່ຂຽວໜໍ່ນ້ອຍຢູ່ ມັນກະເປັນລັກສະນະຄືໜໍ່ສົດໜໍ່ໃໝ່ ເຮົາກໍຢ້ານວ່າມັນຈະບໍ່ໝັ້ນຄົງເທົ່າອັນນີ້. ເຮົາກໍເລີຍວ່າເອົາອັນນີ້ ມາເລືອກເອົານີ້ຊະ ອັນນັ້ນເອົາໃຫ້ເຂົາສອງອັນ. ເຮົາຄິດຜິດຄິດຖືກ ເຮົາກໍບໍ່ຮູ້ເລີຍ ອັນນີ້ກໍໄດ້. ເອົາ ສະຫຼຸບລວມແລ້ວ ມາລໍລຸ້ນກັນອີກສອງສາມມື້ວ່າຈະລອດ ຫຼື ຈະດັບ. ໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມ ແລ້ວຈະມາອັບເດດໃຫ້ອີກເທື່ອໜຶ່ງກໍແລ້ວກັນເດີ. ຄລິບນີ້ຝາກໄວ້ສ່ຳນີ້ລະ.